ວນີ້ແມ່ນຈຸດຖະໜົນແຄມຂອງເດີ. ອັບເດດໃຫ້ເບິ່ງ ເພາະວ່າແຕ່ກີ້ຍັງບໍ່ທັນໄດ້ແຕ້ມເສັ້ນ ຂີດເສັ້ນ ມາເທື່ອນີ້ຂີດເສັ້ນແຕ້ມເສັ້ນ ແຕ່ກໍງາມ. ເພິ່ນວ່າເຮັດຖະໜົນຫົນທາງ ຄັນຫາກວ່າບໍ່ຂີດເສັ້ນແຕ້ມເສັ້ນ ກໍຄືກັນກັບແມ່ຍິງບໍ່ແຕ້ມຄິ້ວ ເພິ່ນວ່າຊີ້ເດ້. ສາທຸ ເຈົ້າອະນຸວົງເດີ. ເອົ້າ ໃຫ້ຜູ້ຂ້າໂຊກຜູ້ຂ້າໝານພຸ້ນໄດ໋ ຢ່າເວົ້າເລື່ອງໂຊກເລື່ອງໝານອີກໄດ໋. ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບແຂງແຮງເດີ ປົກປັກຮັກສາບ້ານເມືອງເດີ ເຈົ້າອະນຸວົງເອີຍ. ໃຫ້ຢູ່ເຢັນເປັນສຸກເນາະ ໃຫ້ຢູ່ເຢັນເປັນສຸກ. ກໍຈະປະມານນີ້ເຈົ້າ. ຢູ່ແຄມຂອງນີ້ມີຫຍັງເດ້ ເພິ່ນກຳລັງເຮັດຢູ່ນີ້ນະເນາະ ເພິ່ນກຳລັງເຮັດຢູ່. ອັນນີ້ກໍແມ່ນໂຄງການບໍ່ແລ້ວຈັກເທື່ອ ຍັງບໍ່ທັນເຮັດປານນີ້ເນາະ ໂຄງການໃຫຍ່ໆປານນີ້. ຢູ່ນີ້ກໍລ້ອມຮົ້ວໄວ້ ກໍບໍ່ຮູ້ວ່າເພິ່ນຊິເຮັດຫຍັງເນາະ. ເພິ່ນລ້ອມຮົ້ວໄວ້ວ່າຊິເຮັດຫຍັງ ແຕ່ເຮົາບໍ່ທັນເຫັນເທື່ອດອກ. ຈຸດ ມານີ້ບາດນີ້ ສະຫວາດສະເຫວີຍດີເວີຍ ເສັ້ນນີ້ເນາະ. ຮູ້ບໍ່ວ່າຖະໜົນເສັ້ນນີ້ຢູ່ໃສ? ຄືວ່າຮົ່ມຕາເຢັນໃຈງາມແທ້. ນີ້ແມ່ນເປັນຖະໜົນແຄມຂອງເດີ ແຄມແມ່ນ້ຳຂອງ ສອງຝັ່ງລາວໄທ. ໂອເຄ ເພິ່ນເຮັດໃຫ້ຈົບໃຫ້ງາມເລີຍເດີ ຢ່າຊິຖິ້ມຂີ້ເຫຍື້ອຊະຊາຍເດີ ພໍ່ແມ່ພີ່ນ້ອງປ້ອງປາຍຂອງພວກເຮົາ.